ກະທັກທາຍສະບາຍດີແຟນ FC ທຸກຄູ່ທຸກຄົນເນາະ ຍາມເຊົ້າ ມື້ນີ້ກໍໄດ້ບັນຍາກາດດີໜ້ອຍໜຶ່ງເນາະ ກະຊິມາໂອ້ມາລົມເຈລະຈາທາງແຟນ FC ໝົດທຸກຄູ່ທຸກຄົນເນາະ. ກໍມີຫຼາຍໆຄົນທີ່ຄອມເມັນໄປຄອມເມັນມາ ແຕ່ໃຊ້ເວລາ ກໍຂໍຂອບອົກຂອບໃຈເດີທຸກຄົນເດີ ທີ່ຄອມເມັນເຂົ້າມາຕິດຕາມຮັບຊົມເນາະ ມີຄວາມຄິດຄວາມເຫັນແນວໃດ ພໍອົກພໍໃຈແບບໃດ ມີອັນໃດຊິເວົ້າຊິວ່າ ຄອມເມັນມາຫາໄດ້ເນາະ ບໍ່ເປັນຫຍັງເນາະ. ໄດ້ I love you. ກໍມີຫຼາຍໆຄົນເນາະ ທີ່ຄອມເມັນເຂົ້າມາຫາບ່າວພອນວິໄລວ່າ ເອົາເມຍໃໝ່ແລ້ວຈະຮັກລູກເຈົ້າບໍ່? ບໍ່ຄືເມຍເກົ່າຕິ ເມຍໃໝ່ຄືອາຍຸຍັງນ້ອຍແທ້ ຈະຮູ້ຮັກລູກເບິ່ງລູກບໍ່? ເມຍເຈົ້າຄືງາມແທ້ ເປັນຄົນຢູ່ບ້ານໃດແຂວງໃດ ໄດ້ຈັກປີແລ້ວ ແນວນີ້ແນວນັ້ນເນາະ. ກະຂໍຂອບອົກຂອບໃຈອີກຄັ້ງໜຶ່ງ ທີ່ຄອມເມັນກັນເຂົ້າມາເນາະ ມາເວົ້າມາວ່າ ມາຈາ ມາໂອ້ມາລົມ. ແຕ່ວ່າຄົນເຮົາສິ່ງສຳຄັນແລ້ວເນາະ ຄົນເຮົານະ ມັນຢູ່ກັບທີ່ຈິດໃຈ ແລະ ກັບດ້ານຄວາມປາກເວົ້າ ແລະ ຈິດສັນຍານຂອງເຮົາຮັກແພງກັນເນາະ. ບໍ່ວ່າແຕ່ລູກເຈົ້າ ບໍ່ວ່າແຕ່ລູກຂ້ອຍ ບໍ່ວ່າແຕ່ອາຍຸນ້ອຍອາຍຸຫຼາຍ ຄົນເຮົາມາຂຶ້ນກັບສັນດານ ຂຶ້ນກັບນິດໄສ ຂຶ້ນນຳຈິດໃຈຂອງຄົນເຮົາ. ຄັນເຮົາຮັກເຂົາ ເຂົາກໍຮັກເຮົາ. ແມ່ເກົ່າກໍຄືແມ່ ແມ່ໃໝ່ກໍຄືແມ່ເນາະ ລູກເກົ່າກໍຄືລູກໃໝ່ ລູກໃໝ່ກໍຄືລູກເກົ່າ. ຄຳເວົ້າຄວາມວ່າຂອງຄົນເຮົາ ມັນຂຶ້ນກັບທີ່ຈິດໃຈເນາະ. ຖ້າວ່າລູກຮັກເຮົາ ແມ່ກໍຮັກລູກ. ຖ້າວ່າລູກບໍ່ຮັກແມ່ ແມ່ກໍບໍ່ຮັກລູກຄືກັນເນາະ. ເອົ້າ ແມ່ນບໍ່ແມ່ນຄືຂ້ອຍເວົ້າ? ຖ້າວ່າລູກເຮົານີ້ບໍ່ຟັງຄວາມແມ່ເນາະ ເວົ້າອີ່ຫຍັງກໍມີແຕ່ຖຽງປາກຖຽງຄຳ ເວົ້າອີ່ຫຍັງກໍມີແຕ່ດ່າແຕ່ດັງພໍ່ດັງແມ່ ເຮັດຫຍັງກໍບໍ່ເຮັດ ໄປໃສກໍບໍ່ໄປ ລ້າງໜ້າກໍບໍ່ລ້າງ ເຄື່ອງແກ່ຖິ້ມສະຖິ້ມຊາຍ ຕາຍແຕ່ຫຼິ້ນໂທລະສັບ ມືດຄືນບໍ່ນອນ ຕື່ນສວຍຊະ ຊອກກິນເຂົ້າ ພໍ່ແມ່ເວົ້າໃຫ້ ດ່າພໍ່ແມ່ ຖຽງປາກຖຽງຄຳ ໃຜກໍບໍ່ຮັກຄືກັນເນາະ. ເຮົາເປັນພໍ່ ພໍ່ກໍບໍ່ຮັກຄືກັນ. ອັນນີ້ບໍ່ແມ່ນເວົ້າເຂົ້າຂ້າງແມ່ໃດ ແມ່ນຄວາມຈິງໃດທຸກຄົນ. ຄັນຜູ້ໃດບອກສອນລູກເປັນ ອາດຈະເວົ້າຄືຂ້ອຍເນາະ ພີ່ນ້ອງເນາະ. ແລ້ວລະຫວ່າງແມ່ກໍຄືກັນເນາະ ລະຫວ່າງລູກກໍຄືກັນ. ຖ້າແມ່ເວົ້າຫຍັງກໍຟັງຄວາມແມ່ ແມ່ກໍຮັກ. ຖ້າແມ່ເວົ້າຫຍັງບໍ່ຟັງຄວາມແມ່ ແມ່ກໍບໍ່ຮັກເນາະ. ອັນນີ້ສະແດງວ່າເນາະ ເຂົາກໍຮັກກັນແພງກັນເນາະ ຢູ່ນຳກັນໄດ້ເດ້. ຄືເມຍເຮົາ ເຮົາກໍບໍ່ຄິດຈັກໜ້ອຍ. ແທ້ຈິງນະ ເມຍເຮົານີ້ ລາວບໍ່ມັກເດັກນ້ອຍໃດ. ໄປເຫັນເດັກນ້ອຍເຖິງຊິງາມສ່ຳໃດ ເຖິງຊິໜ້າຮັກສ່ຳໃດ ບໍ່ວ່າແຕ່ຜູ້ຍິງຜູ້ຊາຍ ບໍ່ເຫັນລາວແພງ ບໍ່ເຫັນລາວຊົມ ບໍ່ເຫັນລາວຈູບຈັກເທື່ອ. ມາຢູ່ນຳຂ້ອຍເດ້ ນອນກ້ອມລູກ ຢູ່ນຳລູກ ຫອມລູກ ຊົມລູກ ເຮັດນຸ່ງເຄື່ອງນຸ່ງຂອງໃຫ້. ສະນັ້ນແລ້ວ ອັນນັ້ນຄົນເຮົາເນາະ ມັນຂຶ້ນຢູ່ທີ່ຈິດໃຈ. ຄັນລູກກໍຮັກເຮົາ ເຮົາກໍຮັກລູກ. ບອກຫຍັງຟັງຄວາມ ເຊີເຮັດລະເຮັດ ເຊີກິນລະກິນ ເຊີໄປລະໄປ ເຊີຕື່ນລະຕື່ນ. ມີຫຍັງຊ່ວຍພໍ່ແມ່ກໍຊ່ວຍພໍ່ແມ່ເຮັດ ລ້າງຖ້ວຍລ້າງບ່ວງບໍ ປັດກວາດອະນາໄມເຮືອນຊານ ດຸໝັ່ນຂະຫຍັນພຽນ ລຸກເດິກຕື່ນເຊົ້າ. ອັນນັ້ນຢູ່ນຳໃຜກໍຢູ່ໄດ້. ຄັນຂີ້ຄ້ານແລ້ວນອນຕື່ນສວຍ ຕື່ນມາຖາມຫາແຕ່ຊິສະແຕັກນັ້ນ ບໍ່ມີໃຜຮັກດອກເນາະ. ລູກອອກຈາກກົ້ນເຮົາແທ້ໆ ເຮົາກໍຮັບບໍ່ໄດ້ ຄັນເປັນແນວນັ້ນເນາະ. ອັນນີ້ກະບໍ່ແມ່ນເຂົ້າຂ້າງເມຍໃໝ່ ບໍ່ແມ່ນເຂົ້າຂ້າງເມຍເກົ່າເນາະ ເວົ້າໄປຕາມຄວາມຈິງ. ອັນນີ້ກະຖືເປັນຄຳທີ່ວ່າ ຕ່າງບອກສອນລູກໄປພ້ອມກໍວ່າແມ່ນເນາະ ທຸກຄົນເນາະ. ສະນັ້ນແລ້ວ ບໍ່ວ່າແຕ່ລູກເຈົ້າ ບໍ່ວ່າແຕ່ລູກຂ້ອຍ ບໍ່ວ່າແຕ່ເອົາເມຍເດັກນ້ອຍ ບໍ່ວ່າແຕ່ເອົາເມຍຜູ້ເຖົ້າ ຄົນມັນທີ່ຊິບໍ່ຮູ້ຄວາມມັນນະ ເຖິງຊິມັນເຖົ້າອາຍຸ 30-40 ປີ 50 ປີ ມັນກໍຍັງສ່ຳນັ້ນເນາະ. ຄັນມັນບໍ່ຮູ້ຄວາມຫັ້ນນະ ຄົນມັນຊິຮູ້ຄວາມ ຄົນມັນຊິສ້າງຜົນງາມຄວາມດີ ຄົນມັນຊິເປັນຄົນ ອາຍຸຊິ 14 15 16 ປີ ມັນກໍເຮັດຄອບເຮັດຄົວໄດ້ແລ້ວ. ກໍເບິ່ງແມ່ຢູ່ບ້ານນອກຄອກນາເຮົາ ອາຍຸ 14 ປີ 15 ປີ ເຂົາເອົາຜົວເອົາເມຍ ມີລູກສອງລູກສາມແລ້ວ ເຂົາມີເຮືອນມີຊານ ບາງຄົນມີຮອດລົດ ແຕ່ເງິນຄຳນີ້ມີຫຼາຍໜ້ອຍບໍ່ຮູ້ ເຮັດທົ່ງເຮັດນາ ເຮັດສວນຢອກສວນຢາງ ເຮັດນີ້ເຮັດນັ້ນ ເປັນໝົດເນາະພີ່ນ້ອງເນາະ. ຄລິບນີ້ກໍຈະເອົາຍາວໜ້ອຍໜຶ່ງເນາະ ຄັນໄດ້ເວົ້າແລ້ວເວົ້າໃຫ້ມັນໝົດເພື່ອຄວາມເຂົ້າໃຈເນາະ. ເມຍຂ້ອຍນີ້ແມ່ນຫຼາຍໆຄົນກໍຍັງຖາມຢູ່ ມື້ນັ້ນເວົ້າວ່າແລ້ວວ່າເມຍຂ້ອຍໄດ້ເທົ່ານັ້ນປີເທົ່ານີ້ປີ ມື້ນີ້ຍັງເບິ່ງຄອມເມັນກໍຍັງເຫັນອີກ ແຕ່ກໍບໍ່ເປັນຫຍັງ ກໍຂໍຂອບໃຈທີ່ທັກທາຍສະບາຍດີເຂົ້າມາ. ເມຍຂ້ອຍແມ່ນໄດ້ 18 ປີປາຍ ຈະເຂົ້າ 19 ປີເນາະພີ່ນ້ອງເນາະ. ບ້ານເກີດເພິ່ນກໍແມ່ນພຸ້ນ ຢູ່ບ້ານຫ້ວຍຕັນ ເມືອງພູກູດເນາະ ຂອງແຂວງຊຽງຂວາງເນາະ. ອັນນີ້ແຫຼະ ເຖິງຈະໄກສ່ຳໃດກໍຢ່າ ຈະເປັນພໍ່ຮ້າງພໍ່ໝ້າຍ ຈະມີລູກສີ່ ລູກຫ້າ ລູກຫົກ ລູກເຈັດກໍຢ່າ ບຸນວາສະໜາຮອດແລ້ວ ຄາດໝາຍບໍ່ໄດ້ເນາະ ຈະໄປຕົກຢູ່ສະຖານທີ່ໃດ ກໍມີການພົບພໍ້ ໄດ້ເປັນຜົວເປັນເມຍກັນ ຄາດມາຈະແມ່ນຂອງເຮົາ ບໍ່ແມ່ນຂອງເຖົ້າ ໄດ້ຂອງກັນເດ້. ເນາະພີ່ນ້ອງເນາະ ມື້ນີ້ກໍບັນຍາກາດດີຍາມເຊົ້າ ກໍມາເວົ້າມາວ່ານຳແຟນ FC ແລ້ວ. ບັດນີ້ກໍຊິໄປໃຫ້ທຸກຄົນມາເບິ່ງລຳໂພງຢູ່ຮ້ານເຮົາເນາະ ວ່າມີລຸ້ນໃດ ຍີ່ຫໍ້ໃດ ສະໄຕໃດ ຟັງດີຟັງຄັກ ມັກລຸ້ນໃດ ໃຫ້ທຸກຄົນເອົາເນາະ. ລຳໂພງຢູ່ຮ້ານເຮົາ ໄຟກໍບໍ່ແຈ້ງປານໃດ ຫາກໍເປີດຮ້ານດຽວນີ້ນີ້ເນາະ. ຍັງເອົາມືດໆເດ້ ເດ້ ສ່ຳນີ້ເນາະພີ່ນ້ອງເນາະ ແຕ່ກໍຍັງມີຫຼາຍຢູ່ ຊ່າງກໍມີເນາະ ທາງຫຼັງນັ້ນກໍແມ່ນໝົດ. ຖ້າຜູ້ໃດສົນອົກສົນໃຈກໍສາມາດຕິດຕໍ່ໄດ້. ຄອມເມັນມາທາງຄອມເມັນ ພິມວ່າຢາກໄດ້ ສົນໃຈ ແລ້ວກໍທັກມາຫາແອດມິນ ຈະສົ່ງເບີໄປໃຫ້ ແລະ ຈະລົມເປັນສ່ວນຕົວເລີຍ ລາຍລະອຽດຂໍ້ມູນເພີ່ມເຕີມ ທັກມາດ່ວນເດີພີ່ນ້ອງເດີ. ເອົາ ສ່ຳນີ້ກ່ອນສຳລັບຄລິບນີ້ເນາະ. ຂອບອົກຂອບໃຈໝົດທຸກຄູ່ທຸກຄົນທີ່ໃຫ້ແຮງບັນດານໃຈ ແລ້ວກໍໃຫ້ການສະໜັບສະໜູນ ແລ້ວທີ່ບໍ່ປະບໍ່ຖິ້ມ. ຝາກກົດໄລ ກົດແຊ ກົດຕິດຕາມໃນໄລຍະຕໍ່ໄປ ເບິ່ງວ່າບ່າວພອນວິໄລຊິເປັນແນວໃດ. ເອົາ ສ່ຳນີ້ລະເນາະທຸກຄົນເນາະ. ຂອບໃຈໝົດທຸກຄົນທີ່ເປັນແຮງໃຈໃຫ້ເດີ.